ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດທີ່ຈະນຳມາສະເໜີຕໍ່ກັບບັນດາທ່ານ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຮຽກຮ້ອງໃຫ້ມີການຕໍ່ສູ້ຢ່າງເດັດດ່ຽວຕ້ານສັດຕູພາຍໃນດ້ວຍແນວຄິດໃໝ່. ໃນວັນທີ 2 ມີນາ 2026 ນີ້, ທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ຮຽກຮ້ອງໃຫ້ມີການຕໍ່ສູ້ຢ່າງເດັດດ່ຽວຕໍ່ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ປາກົດການຫຍໍ້ທໍ້ຕ່າງໆ, ໂດຍອະທິບາຍວ່າປາກົດການເຫຼົ່ານີ້ເປັນສັດຕູພາຍໃນທີ່ຕ້ອງໄດ້ຮັບການແກ້ໄຂດ້ວຍແນວຄິດໃໝ່ ແລະ ວິທີການໃໝ່ໆ. ໃນກອງປະຊຸມເຮັດວຽກກ່ຽວກັບຄະນະກຳມະການພາຍໃນຂອງຄະນະກຳມະການສູນກາງພັກ ແລະ ອົງການທີ່ກ່ຽວຂ້ອງ, ຫົວໜ້າພັກກ່າວວ່າ ມະຕິສະບັບໃໝ່ກ່ຽວກັບການເສີມສ້າງຄວາມເປັນຜູ້ນຳຂອງພັກໃນຄວາມພະຍາຍາມຕ້ານການສໍ້ລາດບັງຫຼວງ ຈະເປັນຖະແຫຼງການທີ່ເຂັ້ມແຂງຂອງຄວາມຕັ້ງໃຈຢ່າງຕໍ່ເນື່ອງໃນຍຸກໃໝ່. ທ່ານໄດ້ເນັ້ນໜັກເຖິງຫຼັກການຂອງການຈັດການການລະເມີດຢ່າງເຂັ້ມງວດ ໂດຍບໍ່ມີເຂດຈຳກັດ ຫຼື ຂໍ້ຍົກເວັ້ນໃດໆ, ໃນຂະນະທີ່ຮັບປະກັນຄວາມຍຸຕິທຳ, ມະນຸດສະທຳ ແລະ ການຊັກຊວນໃນການບັງຄັບໃຊ້. ທ່ານຍັງໄດ້ຮຽກຮ້ອງໃຫ້ມີການຄວບຄຸມທີ່ເຂັ້ມງວດກວ່າຕໍ່ພື້ນທີ່ອ່ອນໄຫວ ແລະ ພື້ນທີ່ທີ່ເກີດຂຶ້ນໃໝ່ທີ່ມີຄວາມສ່ຽງຕໍ່ການສໍ້ລາດບັງຫຼວງ, ໃນຂະນະທີ່ຮັບປະກັນຄວາມພະຍາຍາມຕ້ານການສໍ້ລາດບັງຫຼວງ ຈະໄປຄຽງຄູ່ກັບການພັດທະນາເສດຖະກິດສັງຄົມ. ຫົວໜ້າພັກໄດ້ເນັ້ນໜັກເຖິງຄວາມຈຳເປັນໃນການຮັກສາການເຕີບໂຕທາງເສດຖະກິດທີ່ເຂັ້ມແຂງ, ສ້າງສະພາບແວດລ້ອມການລົງທຶນທີ່ໂປ່ງໃສ ແລະ ສະໜອງຂອບກົດໝາຍທີ່ປອດໄພເພື່ອທຸລະກິດ ແລະ ພົນລະເມືອງສາມາດດຳເນີນທຸລະກິດດ້ວຍຄວາມໝັ້ນໃຈ. ກຳປັ່ນໂຮງໝໍເສັ້ນທາງສາຍໄໝອາກ ຊິວໂລສອາກ ຂອງກອງທັບເຮືອຈີນ ໄດ້ເດີນທາງມາຮອດທ່າເຮືອວາປາເລຍໂຊ ປະເທດຊີລີ ໃນວັນທີ 1 ມີນາທີ່ຜ່ານມານີ້, ເຊິ່ງເປັນການເລີ່ມຕົ້ນການຢ້ຽມຢາມມິດຕະພາບ ແລະ ການແລກປ່ຽນທາງການແພດເປັນເວລາ 7 ວັນ. ນີ້ເປັນການດຳເນີນພາລະກິດກົມກຽວ 2025 ແລະ ເປັນຄັ້ງທີສອງທີ່ເຮືອໂຮງໝໍກອງທັບເຮືອຈີນໄດ້ຢ້ຽມຢາມປະເທດຊີລີ ນັບຕັ້ງແຕ່ປີ 2018. ໃນລະຫວ່າງການຢ້ຽມຢາມ, ກຳປັ່ນໂຮງໝໍຈະຈັດກິດຈະກຳເປີດກວ້າງ, ໂດຍມີທີມງານຜູ້ຊ່ຽວຊານຈະໄດ້ແລກປ່ຽນທາງການແພດ ໂຮງໝໍກອງທັບເຮືອວານາເດມາສ ແລະ ຈະໄດ້ໄປຢ້ຽມຢາມພິພິທະພັນການເດີນເຮືອແຫ່ງຊາດຊີລີ ແລະ ກຳປັ່ນຝຶກຊ້ອມເອສເມີຣັນດາ ຂອງກອງທັບເຮືອຊີລີຕື່ມອີກ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານມາຮອດນີ້. ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.